ລ້ານກີບ. ທີ 4 ຕຸລາ 2025 ນຳໂດຍທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ມີຕາງໜ້າຈາກບໍລິສັດອິນຕະພິມຈະເລີນການຄ້າ ຂາອອກຂາເຂົ້າຈຳກັດຜູ້ດຽວ ເຂົ້າຮ່ວມ ແລະ ຮັບໂດຍທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ພ້ອມດ້ວຍພະນັກງານຫຼັກແຫຼ່ງໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ ທ່ານນາງ ວັນມະນີ ພິມມະສານ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ມື້ນີ້ກະພ້ອມດ້ວຍຄະນະ ແລະກະອ້າຍນ້ອງພະນັກງານຂອງພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ແລະກະຮ່ວມກັບບໍລິສັດອິນຕະພິມການຄ້າຂາອອກຂາເຂົ້າເນາະ ກະພວກເຮົາກະເຫັນໄດ້ຄວາມສຳຄັນກະຄືສະພາບເນາະຂອງເມືອງສັງທອງທີ່ໄດ້ປະສົບນ້ຳຖ້ວມນີ້ ກະພວກເຮົາກະໄດ້ມີການປຶກສາຫາລື ແລະກະໄດ້ມີການສົມທົບກັບບັນດາບໍລິສັດເນາະ ຫ້າງຮ້ານ ແລະໃນມື້ນີ້ກະຖືວ່າໄດ້ເອົາເຂົ້າສານ ແລະກະມີໝີ່ ແລະກະມີໄຂ່ເນາະ ເພື່ອຈະມາມອບໃຫ້ທາງຄະນະສະເພາະກິດໃນການແກ້ໄຂບັນຫາຜົນກະທົບຈາກສະພາບນ້ຳຖ້ວມຫັ້ນ ເພື່ອໄປແຈກຢາຍໃຫ້ພໍ່ແມ່ປະຊາຊົນເນາະ ຕາມເງື່ອນໄຂ ແລະກະຕາມຄວາມສາມາດເນາະ. ຖືວ່າພວກເຮົາກະໄດ້ນຳເອົາສັງລວມແລ້ວ ມູນຄ່າທີ່ມາມອບທັງໝົດກະປະມານ 29 ລ້ານກີບເນາະ ເຊິ່ງກະຈະໄດ້ມອບໃຫ້ທາງຄະນະສະເພາະກິດທາງເມືອງ ເພື່ອນຳໄປສືບຕໍ່ແຈກຢາຍເນາະ. ຊັ້ນກະພວກຂ້າພະເຈົ້າເອງກະຖືວ່າສະແດງຄວາມເສຍໃຈຫັ້ນແຫຼະເນາະ ຕໍ່ອັນສະພາບອຸທົກກະໄພທີ່ວ່າມັນເກີດຂຶ້ນ ເຊິ່ງພວກເຮົາກະບໍ່ໄດ້ຄາດຄິດ ແຕ່ວ່າພວກເຮົາກະສາມາດຮ່ວມກັນໃນການແກ້ໄຂບັນຫາ ແລ້ວກະຂໍໃຫ້ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ໃນການສືບຕໍ່ແກ້ໄຂບັນຫາໃນຄັ້ງນີ້. ພ້ອມນີ້ ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ຍັງໄດ້ລາຍງານໃຫ້ຮູ້ເຖິງສະພາບການໃນປັດຈຸບັນຕື່ມອີກວ່າ ຂ້າພະເຈົ້າຕາງໜ້າຄະນະນຳຂອງເມືອງສັງທອງນີ້ກະອີກເທື່ອໜຶ່ງເນາະ ກະຂໍຂອບໃຈ ແລະກະຂໍລາຍງານສະພາບເນາະທີ່ເກີດຂຶ້ນ ໂດຍສະເພາະກະແມ່ນນ້ຳ ອັນນ່າ ຕອນກະຄືນ້ຳປ່າທີ່ໄຫຼມາກະທັນຫັນຫັ້ນແຫຼະເນາະ ໃນຄືນວັນທີ 29 ກະຫາວັນທີ 1 ເນາະ ຖືວ່າກະບໍ່ຄາດຄິດວ່ານ້ຳມັນຊິມາຫຼາຍປານນີ້ເນາະ ແລ້ວກະທາງເມືອງເຮົາໃນເບື້ອງຕົ້ນກະໄດ້ມີການແຈ້ງເຕືອນເນາະ ຕາມກົມອຸຕຸເພິ່ນໄດ້ ອັນນ່າ ແຈ້ງເຕືອນຫັ້ນ ແຕ່ວ່າປະຊາຊົນເຮົາກະຄືຮູ້ແຫຼະເນາະ ມັນກະບໍ່ເຄີຍມີຈັກເທື່ອ ນ້ຳທີ່ມັນ ມວນນ້ຳມາຫຼາຍນະເນາະ ເຊິ່ງຜົນກະທົບເນາະ ອັນໃນການ ອັນນ່າ ນ້ຳຝົນຕົກໜັກ ແລ້ວກະຄືນ້ຳປ່າໄຫຼຊຸມາຄັ້ງນີ້ຫັ້ນເນາະ ກະມີທັງໝົດນີ້ 13 ບ້ານທີ່ເປັນຜົນກະທົບໜັກ ເຊິ່ງແຕ່ລະບ້ານນັ້ນກະມັນຢູ່ໃນຮ່ອງຂອງນ້ຳຕອນເນາະ ເຊິ່ງຈຳນວນ 13 ບ້ານນີ້ເນາະ ມີປະຊາຊົນຫຼາຍຄອບຄົວນະເນາະ ທີ່ຖືກ ອັນນ່າ ຈົມຢູ່ໃນນ້ຳຫັ້ນນະເນາະ ຖືວ່າສະພາບເປັນນັ້ນເນາະ ທາງຄະນະນຳຂອງເມືອງເຮົາກະໄດ້ມີຄະນະຮັບຜິດຊອບສະເພາະກິດ ໂດຍສະເພາະແມ່ນຄະນະໄພພິບັດຂັ້ນເມືອງຫັ້ນ ກະໄດ້ໄປຊ່ວຍປະຊາຊົນ ກະລວມກຳລັງອົງການຈັດຕັ້ງຢູ່ທາງເມືອງນີ້ນະ ສອງກຳລັງ ປກສ ປກສ ແລ້ວກະທາງກອງພັນ 511 ກະຄືກອງຮ້ອຍ 241 ແລ້ວກະປະຊາຊົນທັງໝົດແຫຼະ ໜ່ວຍຊ່ວຍໜ່ວຍ ບ້ານຊ່ວຍບ້ານ ຄອບຄົວຊ່ວຍຄອບຄົວ ເຖິງວ່າມາຮອດປັດຈຸບັນນີ້ເນາະ ຖືວ່າສາມາດຊ່ວຍປະຊາຊົນ ຖືວ່າປອດໄພເນາະ ແຕ່ວ່າເນື້ອທີ່ນີ້ເນາະ ເນື້ອທີ່ທີ່ຖືກຜົນກະທົບເສຍຫາຍນີ້ ມາຮອດປັດຈຸບັນນີ້ ເນື້ອທີ່ນາໃນເບື້ອງຕົ້ນ ການປະເມີນໃນເບື້ອງຕົ້ນເນາະ ກະເກືອບຮອດ 500-600 ກວ່າເຮັກຕາເນາະ ເຊິ່ງແມ່ນອັນຕະລາຍທີ່ສຸດກະຄືເຂົ້າທີ່ຈະສຸກແລ້ວ ຈະກ່ຽວແລ້ວເນາະ ຈະເກັບຜົນຜະລິດແລ້ວ ແຕ່ວ່ານ້ຳໄດ້ຖ້ວມມາຮອດປັດຈຸບັນນີ້ກະ 4-5 ມື້ນີ້ກະຖືວ່າເປັນຜົນເສຍຫາຍເກືອບວ່າໝົດຫັ້ນແຫຼະເນາະ ແຕ່ວ່າລາຍລະອຽດໃນການ ອັນນ່າ ປະເມີນການເອົາຕົວຈິງຫັ້ນເນາະ ທາງຄະນະສະເພາະກິດຂອງເມືອງເຮົານີ້ກະຊິໄດ້ເກັບກຳເອົາ ແລ້ວກະມີການວາງແຜນເນາະ ຊິຊ່ວຍປະຊາຊົນແນວໃດພາຍຫຼັງທີ່ນ້ຳລົດລົງນີ້ ອັນນີ້ເປັນບັນຫາຂອງເມືອງເຮົາຈະໄດ້ຄົ້ນຄວ້າໄວ້ເນາະ ເນື່ອງຈາກວ່າເມືອງສັງທອງເຮົານີ້ມັນບໍ່ມີເຂື່ອນ ບໍ່ມີ ອັນນ່າ ຊົນລະປະທານເນາະ ຊິໄດ້ປູກພືດອັນອື່ນທົດແທນໃນໄລຍະທີ່ລໍຖ້າໃນການນ້ຳລົດລົງນີ້ ພາຍຫຼັງລົດລົງແລ້ວຊິເຮັດແນວໃດ ອັນນີ້ກະຖືວ່າເປັນບັນຫາໜັກ. ສຳລັບເລື່ອງແນວຄິດເນາະ ກະຄື ອັນນ່າ ພະຍາດ ກະຄືແມ່ນ ອັນນ່າ ກະທາງເມືອງເຮົານີ້ກະໄດ້ສຸມໃສ່ ໂດຍສະເພາະແມ່ນຫ້ອງການສາທາລະນະສຸກ ແລະກະໄດ້ສະເໜີທາງຂະແໜງການທີ່ກ່ຽວຂ້ອງໄດ້ຊ່ວຍ ເພາະວ່າພາຍຫຼັງນ້ຳຖ້ວມນີ້ເນາະ ແນ່ນອນແລ້ວ ບັນຫາເລື່ອງໂລກຜິວໜັງແຫຼະເນາະ ເລື່ອງອັນນັ້ນກະຕາມມາ ອັນນີ້ກະຖືວ່າເປັນຜົນກະທົບໜັກສຳລັບ ອັນນ່າ ການຈັດຕັ້ງປະຕິບັດເນາະ ໂດຍສະເພາະກະຄືມື້ນີ້ນີ້ເນາະ ທາງພະແນກເພິ່ນໄດ້ນຳເອົາ ເຂົ້າ ແລ້ວກະວັດຖຸ ອັນນ່າ ຈຳນວນໜ້ອຍໜຶ່ງ ແລ້ວກະມາຊ່ວຍ ໂດຍສະເພາະກໍມີບັນດາບໍລິສັດ ແລ້ວກະຜູ້ປະກອບການ ແລະ ຜູ້ໃຈບຸນຫັ້ນແຫຼະ ມາຊ່ວຍເມືອງສັງທອງ. ຕາງໜ້າຄະນະນຳຂອງເມືອງສັງທອງນີ້ກໍຂໍຂອບໃຈຕໍ່ນ້ຳໃຈທີ່ໄຫຼມາຊ່ວຍເມືອງສັງທອງເນາະ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບມີເຂົ້າສານຈຳນວນ 1 ໂຕນ ມູນຄ່າ 14 ລ້ານກວ່າກີບ, ໝີ່ສຳເລັດຮູບມູນຄ່າ 8 ລ້ານກີບ, ໂດຍໄດ້ຮັບການສະໜັບສະໜູນຈາກບໍລິສັດອິນຕາພິມຈະເລີນການຄ້າຂາອອກຂາເຂົ້າຈຳກັດຜູ້ດຽວ. ພ້ອມນີ້ຍັງໄດ້ຮັບການປະກອບສ່ວນຈາກບໍລິສັດຊີພີລາວ ມອບໄຂ່ໄກ່ 100 ແຕະ ມູນຄ່າ 7 ລ້ານກີບ, ລວມມູນຄ່າທັງໝົດ 29 ລ້ານກີບ. ບຸນຜ້າປ່າສາມັກຄີ ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 5 ຕຸລາ 2025 ຜ່ານມາ, ໂດຍການນຳພາຂອງພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ, ລວມໄປເຖິງປະຊາຊົນພາຍໃນບ້ານ ແລະ ຊາວພຸດເຂດໃກ້ຄຽງເຂົ້າຮ່ວມ. ໂດຍງານບຸນດັ່ງກ່າວໄດ້ມີການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຕັ້ງແຕ່ຕອນເຊົ້າ ແລະ ຢາດນ້ຳຮັບພອນ ກ່ອນຈະກ້າວເຂົ້າສູ່ພິທີແຫ່ຕົ້ນຜ້າປ່າສາມັກຄີອ້ອມສາລາວັດ ແລ້ວທອດຖວາຍແກ່ວັດເພື່ອສົມທົບທຶນວັດຖຸປັດໄຈນຳໄປສ້າງສາພັດທະນາສັງຄົມ ກໍຄືການບູລະນະສ້ອມແປງເສັ້ນທາງຮ່ອມເຂົ້າຫາວັດ ໃຫ້ມີຄວາມສະດວກສະບາຍແກ່ພໍ່ແມ່ປະຊາຊົນໃນການສັນຈອນໄປມາ ແລະ ຜູ້ທີ່ເດີນທາງມາທຳບຸນໄດ້ສະດວກຂຶ້ນ ເນື່ອງຈາກທາງໄດ້ມີການເປ່ເພໃນໄລຍະລະດູຝົນທີ່ຜ່ານມານີ້. ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ໄດ້ໃຫ້ສຳພາດວ່າ ການຈັດງານບຸນຜ້າປ່າຄັ້ງນີ້ແມ່ນເປັນການປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ດົນນານ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງສາມວັນປະຫວັດສາດຂອງລາວເຮົາຄື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ມີບັນຍາກາດຄຶກຄື້ນທົ່ວສັງຄົມ. ເພື່ອປົວແປງເສັ້ນທາງ ແລະ ພັດທະນາສັງຄົມຮອບບ້ານໂຊກຄຳນີ້. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ທີ່ໄດ້ຮ່ວມອຸປະຖຳບໍລິຈາກກໍດີ ເພາະວ່າເງິນສ່ວນນີ້ພວກເຮົາຈະໄປພັດທະນາຮອບບ້ານໂຊກຄຳ ບໍ່ວ່າເປັນຖະໜົນຫົນທາງກໍດີ ຫຼື ເປັນອື່ນໆກໍດີ ເປັນສາທາລະນະປະໂຫຍດ ເພື່ອໃຫ້ອອກຕົນຍາດໂຍມໄດ້ທ່ຽວທາງໄດ້ສະດວກສະບາຍ. ໃນຂະນະນີ້ ກ່ອນຊິອອກພັນສາ ອາດຕະມາຫວັງວ່າອອກຕົນຍາດໂຍມທ່ານທັງຫຼາຍ ໄດ້ເຮັດບຸນຄັ້ງນີ້ ຈະເປັນອານິສົງ ເປັນຜົນບຸນອັນຍິ່ງໃຫຍ່ໃນການດຳເນີນຊີວິດ ແລະ ຫວັງວ່າທ່ານທັງຫຼາຍນັ້ນ ທີ່ໄດ້ຮ່ວມໂມທະນາແລ້ວກໍດີ ກໍຂໍໃຫ້ໂຊກໃຫ້ໄຊ ໃຫ້ຄ້ຳໃຫ້ຄູນ. ອອກພັນສາໄປກໍຂໍໃຫ້ທ່ານໄດ້ມີໂຊກມີໄຊ, ໂດຍສະເພາະອອກພັນສາໄປແລ້ວ ຂໍໃຫ້ເຮົາດຳເນີນຊີວິດຢ່າງມີສະຕິ, ຢ່າດຳເນີນຊີວິດໂດຍຄວາມບໍ່ປະໝາດ. ຖ້າປະໝາດເມື່ອໃດຫັ້ນ ເຮົາທ່ານທັງຫຼາຍຊິຮູ້ນຳກັນ. ດັ່ງນັ້ນ ຈະວ່າເຮົາທ່ານທັງຫຼາຍເປັນເກາະປ້ອງກັນບຸນກຸສົນທັງຫຼາຍນັ້ນ ຄືປຽບເໝືອນເຮົາມີສະຕິວ່າທຸກເມື່ອທຸກຍາມໃນເຮົາຫັ້ນ ມີກຳລັງຈິດກຳລັງໃຈໃນການຕໍ່ສູ້ວຽກງານ ແລະ ການເບີກບານໃນການຕ້ອນຮັບປີໃໝ່ສາກົນຈະມາເຖິງນີ້ກໍດີ ຫຼື ວຽກງານອື່ນໆກໍດີ ຂໍໃຫ້ທ່ານທັງຫຼາຍໄດ້ປະສົບຜົນສຳເລັດ ແລະ ຄວາມມຸ່ງມາດປາດຖະໜາ. ການເຮັດບຸນຜ້າປ່າໄທເຮົາຫັ້ນ ຕົກລົງກັນວ່າການສ້ອມແປງທາງ ເຮົາຈະເກດເອົາກ່ອນ ການທ່ຽວສະດວກໃນຊ່ວງລະດູແລ້ງ. ທີສອງມາ ເຮົາກໍຈະຫາທຶນຮອນຈຳນວນອີງ ຈະໄດ້ເທຄອນກຣີດບາງຮ່ອມທີ່ມີຄວາມຈຳເປັນເນາະ ເພາະວ່າເຮົາຈະລະດົມທຶນຕໍ່ໆໄປ. ບຸນຜ້າປ່າຄັ້ງນີ້ກໍບໍ່ແມ່ນບຸນຜ້າປ່າຄັ້ງດຽວ, ເຮົາຈະເຮັດຕໍ່ໄປ ເພື່ອໃຫ້ພັດທະນາທັງວັດທັງວາ, ວັດ ບ້ານ ໂຮງຮຽນນີ້ ໃຫ້ປະສົມປະສານກັນ ແລະ ຕາມທິດທາງຂອງພັກຂອງລັດຂອງເຮົາ ໃຫ້ເໝາະສົມ ເພື່ອພັດທະນາຄຽງຄູ່ກັນໄປ ທາງດ້ານສິນລະທຳກໍດີ ທາງດ້ານການພັດທະນາກໍດີ ເຮົາພັດທະນາຄຽງຄູ່ກັນໄປ ແລະ ທຳອິດກັນເຮົານີ້ ເຮົາຈະເຮັດເກດ ແລະ ໂລເອົາ ໃຫ້ເຮັດເສັ້ນທາງກັນທ່ຽວທາງສະດວກສະບາຍ. ການອອກພັນສານີ້ເນາະ ກະຝາກໃຫ້ອອກຕົນຍາດໂຍມທີ່ເບິ່ງ ຂໍຮຽນເຊີນຈະເລີນພອນ ທີ່ວັດໃໝ່ໂຊກຄຳ ກໍຍັງມີບຸນກະຖິນ ແລະ ບຸນຜ້າປ່າຂໍພອນກ່ອນປີໃໝ່ສາກົນນັ້ນເນາະ ທີ່ເຮົາຈະເຮັດບຸນທັງສອງຄັ້ງນີ້ເນາະ ເພື່ອລະດົມທຶນຮອນນັ້ນແຫຼະ ເພື່ອການພັດທະນາສັງຄົມຂອງເຮົາຫຼາຍໆດ້ານເນາະ ເພາະວ່າບ້ານເຮົາກໍຍັງຂາດຫຼາຍດ້ານຢູ່. ດັ່ງນັ້ນ ອອກຕົນໂຍມທີ່ເບິ່ງໂທລະພາບກໍດີ ຂໍເຊີນຈະເລີນພອນໄດ້ ທັງບຸນອອກພັນສາກັບບຸນກະຖິນ ແລະ ບຸນຜ້າປ່າຂໍພອນກ່ອນປີໃໝ່ສາກົນ. ນອກຈາກນີ້ ທ່ານ ດາວສະເດັດ ກວ້າງມະນີ ນາຍບ້ານໂຊກຄຳ ໄດ້ໃຫ້ສຳພາດວ່າ ການເຮັດບຸນຢູ່ວັດພາຍໃນບ້ານໂຊກຄຳ ເຖິງແມ່ນວ່າຈະມີສອງວັດ ແຕ່ປະຊາຊົນກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ເຕົ້າໂຮມຄວາມສາມັກຄີ ເດີນທາງມາຮ່ວມທຸກງານບຸນຢ່າງມີບັນຍາກາດຄຶກຄື້ນ ແລະ ແໜ້ນແຟ້ນເປັນຂະບວນການ ເພື່ອຊ່ວຍກັນປົກປັກຮັກສາ ແລະ ບູລະນະວັດວາອາຮາມ ກໍຄືພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ຖືວ່າເຮັດບຸນກະຖິນບ້ານໂຊກຄຳຊຸດນີ້ແມ່ນ ຈຸດປະສົງຫຼັກກະແມ່ນເຮັດບຸນກະຖິນສ້າງທາງ ບຸນຜ້າປ່າເນາະ ສ້າງທາງ ແລະກະສະເຫຼີມສະຫຼອງຕ້ອນຮັບເທື່ອວັນສຳຄັນຂອງພັກຂອງຊາດ ກະມີຢູ່ວັນສະຖາປະນານີ້ຄົບຮອບ 50 ປີ ແລະກະມີວັນຄົບຮອບ 105 ປີຂອງປະທານໄກສອນ ພົມວິຫານເນາະ ແລະກະກະກຽມສະເຫຼີມວັນປະເພນີຕ່າງໆຫັ້ນແຫຼະ ຄືບຸນຊ່ວງເຮືອບໍ ບຸນພະທາດຫຼວງ ອັນນີ້ນະ ພວກເຮົາກະໄດ້ກະກຽມ ເພາະບ້ານເຮົາກະມີສອງວັດ ແຕ່ວ່າຄວາມສາມັກຄີກະເປັນອັນໜຶ່ງອັນດຽວກັນ. ອັນນີ້ກະຂ້າພະເຈົ້າກໍຂໍຊີ້ແຈງ ແລະ ຂໍຊົມເຊີຍນຳວັດນຳວາ ແລະ ພໍ່ແມ່ປະຊາຊົນທີ່ມີຈິດໃຈໃສສັດທາ ທີ່ວ່າໃຫ້ໂອກາດ ແລະ ກະເຫັນຄວາມຈຳເປັນຂອງບ້ານເຮົານີ້. ພໍ່ແມ່ປະຊາຊົນບ້ານເຮົານີ້ ບ້ານໂຊກຄຳນີ້ ກະຖືວ່າແຕ່ລະຄົນ ແຕ່ລະທ່ານກະຖືມີຈິດໃຈໃສສັດທາເບິດທຸກທ່ານ ແລະ ກະເຫັນຄວາມສຳຄັນຂອງວັດຂອງວາ ເປັນປະເພນີຂອງລາວເຮົາເນາະ ກະໃສ່ບາດຕັກບາດຢາດນ້ຳ ກໍຖືວ່າເປັນປະຈຳເນາະ ກະບໍ່ຂາດຫັ້ນນະ. ກະຖືວ່າໂຕນີ້ກະເປັນອັນດີທີ່ສຸດຂອງບ້ານເຮົາ. ສ້າງທາງປັບປຸງບ້ານເຮົານີ້ບໍ່ທັນມີທາງຄອນກຣີດຈັກເສັ້ນເນາະ ເປັນບ້ານທີ່ວ່າຫຼາຍຫ້ອມຫຼາຍຊອຍ ກະເປັນບ້ານໃຫຍ່ ນີ້ທາງບ້ານສົມທົບກັບທາງສາສະໜາ ທາງວັດທາງວານີ້ແຫຼະ ເຮັດຜ້າປ່າສ້າງທາງ ທີ່ບາງຈຸດທີ່ວ່າມັນເປ່ເພຮ້າຍແຮງ ພວກເຮົາກະຊິເສີມ ແລະ ສົມທົບເສີມການຈັດຕັ້ງບ້ານ ທີ່ວ່າຮ່ວມໄມ້ຮ່ວມມືກັນສ້າງທາງ ເພື່ອທີ່ວ່າໄປສະດວກຕາມລະດູການ. ຫຼັງຈາກອາຈານດາວສະເດັດເພິ່ນມາຕັ້ງວັດຕັ້ງວານີ້ ພໍ່ຕູ້ກໍໄດ້ອອກມາເຮັດໄດ້ປາທັງໃນບ້ານ ໃນບ້ານເຮັດສິມບໍ ເຮັດວັດເຮັດຫຍັງ ເອົາດິນໃຫ້ວັດໃຫ້ຫຍັງຫັ້ນນາ. ແຕ່ກີ້ມານີ້ກໍຢາກມາ ກໍມາຄ່ອຍເຮັດຄ່ອຍທຳໄປຊີ້ລະ ເຮັດໜ້ອຍໄປຫາຫຼາຍ ຄືອາຈານເພິ່ນເຮັດນັ້ນນະ. ຕັ້ງເຮັດອີ່ຫຍັງ ກອງອັດຖາ ກອງກະຖິນ ກອງອັນນີ້ ຜ້າປ່າຫຍັງໆນີ້ ເກັບກຳໄດ້ເລັກໄດ້ນ້ອຍ ກໍໄດ້ສ້າງໄປເທື່ອລະຄືບລະຄາວ. ບໍ່ແມ່ນວ່າຊິສ້າງແຕ່ວັດ ສ້າງຖະໜົນຫົນທາງນຳແດ່ ນຳພາບ້ານພາເມືອງເຮັດເດ້ ຕັດທາງຫຼັງນີ້ກໍ ແຕ່ເມື່ອກ່ອນກັບປັດຈຸບັນມັນກະໄປຍາກຢູ່ ມາຍາກ ເພາະວ່າມັນສະພາບແຕ່ກີ້ມັນເປັນປ່າເປັນດົງ ເປັນທາງ ຄືທາງກຽນທາງຄົນຍ່າງນີ້ນະ. ບາດນີ້ພໍ່ຕູ້ກໍເລີຍ ເຂົາວ່າພໍ່ຕູ້ຫົວເລນິນວ່າຊັ້ນ ພໍ່ຕູ້ກໍເວົ້າກັບອຳນວຍການມາວ່າໄປຊື້ດິນເປັນຫຍັງ ເພື່ອສະຕັອກດິນໄວ້ ເວລາວາງທໍ່ວາງຫຍັງ ເຂົາຕ້ອງເອົາດິນໃສ່ ເອົາດິນຊາຍໃສ່. ດິນຊາຍກໍແມ່ນພໍ່ຕູ້ເວົ້າກັບລຸງສີສະຫວາດ ແກ້ວບຸນພັນ ອັນເພິ່ນເປັນເຈົ້າຂອງ ຂົນຈາກນ້ຳຂອງຫັ້ນນະ ຂົນຈາກນ້ຳຂອງຫັ້ນ ຂຶ້ນມາໄວ້ສະຕັອກອ່າງນ້ຳໂພນຕ້ອງ ປະມານ 1,000 2,000 ລົດ. ບາດນີ້ມັນກໍເປັນສາເນາະ ມັນ ເຮົາເອົາດິນຊາຍຂຶ້ນເນາະ ແລ້ວບາດນີ້ກໍນ້ຳມາ ທັ່ງມາ ຕົກເລີຍໃນບ່ອນສາເອົາກັນນັ້ນນະ ມັນກໍທັ່ງຍູ້ມາພໍດີຕັນຫໍຄຳເລີຍ ເປັນເດີ່ນເຈົ້າອະນຸວົງເດ້. ກໍແມ່ນພໍ່ຕູ້ແລ້ວ ເປັນຜູ້ກໍ່ຕັ້ງ ຜູ້ບຸກເບີກ. ໂອ້ຍ ອັນນີ້ກໍແມ່ນດີອົກດີໃຈຫຼາຍທີ່ສຸດ ເພາະວ່າມັນມີຜົນປະໂຫຍດຫຼາຍ ເຮັດ ໜຶ່ງເຖິງໄດ້ບຸນ ສອງມາເຮົາໄດ້ສ້າງສາພັດທະນາ ເອົາເງິນຊຸມນັ້ນມາເຮັດ ບາງທີເພິ່ນກໍຊິເຮັດເທເບຕົງອ້ອມບ້ານອ້ອມເມືອງນີ້ບໍ ອ້ອມວັດອ້ອມວາຊີ້ ເຮົາກໍຄ່ອຍເຮັດໄປ ຄືປວກເຮັດໂພນຫັ້ນແຫຼະ. ຈັ່ງວ່າຢາກໃຫ້ບ້ານເຮົາຈະເລີນ ມັນກໍຕ້ອງໄດ້ສ້າງສາພັດທະນາ. ກ່ອນຊິສ້າງສາໄດ້ ເຮົາກໍຕ້ອງມີຫົວຄິດປະດິດສ້າງ ຫາລາຍໄດ້ລາຍດີໄປຊັ້ນແຫຼະ. ເຮັດໄປເທື່ອເລັກເທື່ອນ້ອຍ ຄືປວກເຮັດໂພນຫັ້ນນະ ວ່າຊັ້ນຊະ. ໄດ້ຊ່ວຍກັນເນາະ ຊ່ວຍກັນ ບ້ານແດ່ ວັດວາອາຮາມແດ່ ຊ່ອຍກັນໄປນະ. ກໍຢາກໃຫ້ເຕົ້າໂຮມສາມັກຄີຫັ້ນແຫຼະ ເຕົ້າໂຮມສາມັກຄີແບບວ່າ ອັນນັ້ນນະ ພະສົງເພິ່ນນຳພາບໍ ເຮົາກໍຊ່ວຍເພິ່ນ ມີຫຍັງກໍຊ່ວຍ ມີໜ້ອຍກໍຊ່ວຍໜ້ອຍ ມີຫຼາຍກໍຊ່ວຍຫຼາຍ ມີຫຍັງຊິຊ່ວຍກໍຊ່ວຍຕາມຈິດຂອງເຮົາ ຢາກຊ່ວຍບ້ານຊ່ວຍເມືອງ. ຄັນວ່າເນາະ ຕາມພັກລັດເພິ່ນຊີ້ນຳວ່າ ເປັນເຈົ້າຂອງປະເທດຊາດ ເອກະສານເຈົ້າຂອງປະເທດຊາດ ໝາຍຄວາມວ່າແນວໃດ? ຄັນເຮົາບ້ານເຮົາບໍ່ເຮັດບໍ່ສ້າງ ເຮົາບໍ່ມີຄວາມສາມັກຄີປອງດອງກັນ ມັນບໍ່ຈະເລີນໃດ. ຜົນປະໂຫຍດມັນກໍຂຶ້ນມາຈາກພໍ່ແມ່ປະຊາຊົນທັງນັ້ນ. ເງິນຄຳກຳແກ້ວ ບໍ່ເຫື່ອແຫ້ງ ບໍ່ດິນດອນຕອນຫຍ້າ ບໍ່ຫຍັບຖອກຫຍັບທາງ ມັນສະດວກສະບາຍ ໄປມາຫາສູ່ກັນມັນກໍສະດວກ. ຄັນເຮົາຄິດເຫັນຜົນປະໂຫຍດສ່ວນລວມຫັ້ນແມ່ນດີ ຄັນເຫັນຄິດຜົນປະໂຫຍດສ່ວນຕົວຫັ້ນ ຄືບໜຶ່ງກໍບໍ່ຢາກຫຍັບຫັ້ນ ມັນກໍຍາກ. ເຮົາຊິເອົາໄວ້ເຮັດຫຍັງ? ບໍ່ແມ່ນເຮົາຊິຢູ່ພໍ 100 ປີ 1000 ປີ. ເຮົາເຮັດກໍເຮັດເພື່ອປະຊາຊົນ ເພື່ອບ້ານເພື່ອເມືອງ ເພື່ອລູກເພື່ອຫຼານເຮົາ ເກີດມາໃຜຊ່ອຍແຕ່ວ່າ ເຮັດເພື່ອຫຍັງ ຄັນບໍ່ເຮັດເພື່ອບ້ານເພື່ອເມືອງ ເພື່ອພໍ່ແມ່ປະຊາຊົນ. ສຳລັບງານບຸນຜ້າປ່າຄັ້ງນີ້ ແມ່ນໄດ້ມີຊາວພຸດມາຮ່ວມທຳບຸນ ແລະ ຖວາຍປັດໄຈຄົນລະເລັກລະໜ້ອຍ ເພື່ອສົມທົບທຶນບູລະນະສ້ອມແປງເສັ້ນທາງ, ລວມຍອດປັດໄຈທັງໝົດແມ່ນ 60 ກວ່າລ້ານກີບ, ຖວາຍແກ່ວັດນຳໄປສ້າງສາພັດທະນາ ກໍຄືການສ້ອມແປງທາງໃຫ້ສຳເລັດ ແລະ ສາມາດສັນຈອນໄດ້ສະດວກສະບາຍ ໃນໄລຍະລະດູແລ້ງທີ່ຈະມາເຖິງນີ້. ຢ່າງຫຼວງຫຼາຍ. ບັນຍາກາດການຊື້ຂາຍສິນຄ້າໃນງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອທ່າວັດຈັນປີນີ້ ມີຄວາມຟົດຟື້ນດີສົມຄວນ, ຊຶ່ງເຫຼືອອີກພຽງສອງມື້ ຄືວັນທີ 7 ແລະ ວັນທີ 8 ຕຸລານີ້ເທົ່ານັ້ນ ກໍຈະເປັນມື້ສຸດທ້າຍ, ຊຶ່ງເປັນມື້ອອກພັນສາ ແລະ ຊ່ວງເຮືອປະເພນີທ່າວັດຈັນ. ປັດຈຸບັນບັນດາແມ່ຄ້າຊາວຂາຍ ແມ່ນພວມຈຳໜ່າຍສິນຄ້າໃຫ້ໄດ້ຫຼາຍທີ່ສຸດ ເພື່ອໃຫ້ໄດ້ທຶນ ແລະ ກຳໄລ. ບັນດາຮ້ານຄ້າທີ່ມາຮ່ວມຕັ້ງບູດຈຳໜ່າຍສິນຄ້າຫຼາຍຮ້ານ ໄດ້ໃຫ້ຂໍ້ມູນວ່າ ປີນີ້ຄ່າເຊົ່າສະຖານທີ່ເອົາແພງກວ່າປີຜ່ານມາ, ບາງຮ້ານກໍຂາຍໄດ້ດີ ແລະ ບາງຮ້ານກໍພວມຂາຍເພື່ອໃຫ້ໄດ້ທຶນຄືນ, ເຊິ່ງສ່ວນໃຫຍ່ແມ່ນຈະພາກັນມາທະຍອຍເປີດຮ້ານຕັ້ງແຕ່ຕອນບ່າຍປະມານ 12 ຫາ 1 ໂມງ ເພື່ອເລີ່ມຈັດແຈງສະຖານທີ່ເພື່ອຕ້ອນຮັບລູກຄ້າ ຫຼື ມວນຊົນທີ່ເດີນທາງມາທ່ຽວງານບຸນຈາກທຸກສາລະທິດ. ກໍບໍ່ປານໃດ ເພາະວ່າອາກາດຮ້ອນຫຼາຍ ກໍບໍ່ມາຫຼາຍປານໃດ. ໂດຍ ເມື່ອຕອນຄ່ຳປະມານ 6 ໂມງຫາ 12 ໂມງຄົນຫຼາຍ. ໂດຍ ມີພວກຕີນ ພວກແມງໄມ້ແຫຼະ ພວກເອັນເຫຼືອງ ພວກອັນຈີນນອກຈີນໃນ ແລ້ວກໍມີຍຳຈີນ. ບໍ່ເຄີຍມາ ສ່ວນຫຼາຍຈະລົງເປັນສວນເຈົ້າອະນຸວົງ ເຮົາມາລົງແຖວນັ້ນ ເທື່ອນີ້ຫາກໍມາຂຶ້ນມາເທິງນີ້ ຍັງວ່າຍັງບໍ່ໝັ້ນໃຈປານໃດ ເພາະບໍ່ຮູ້ວ່າຈະໄດ້ຫຼືບໍ່ໄດ້. ໂດຍ ລອງເບິ່ງກ່ອນເຈົ້າ. ໂດຍ ກໍພໍໄດ້ຂາຍ ສອງມື້ຜ່ານມາ ຄືວ່າຄົນຕ້ອນຮັບໄດ້ຫຼາຍເຕີບສົມຄວນ ພໍແມງໄມ້ຕອກເຮົາກໍພໍໄດ້ຂາຍເຈົ້າ. ນອກຈາກນີ້ ແມ່ຄ້າຮ້ານຂາຍປີ້ງໄກ່, ປີ້ງປາ, ຕຳໝາກຫຸ່ງ, ອາຫານພື້ນບ້ານຂອງລາວເຮົາ ໄດ້ໃຫ້ສຳພາດວ່າ ຮ້ານຂອງເພິ່ນມາເຊົ່າສະຖານທີ່ຂາຍທຸກປີ ແລະ ປີນີ້ກໍມາເລີ່ມຂາຍຕັ້ງແຕ່ວັນທີ 2 ຕຸລາເປັນຕົ້ນມາ. ບັນຍາກາດໂດຍລວມກໍຖືວ່າໄດ້ຂາຍດີໃນລະດັບໜຶ່ງ, ແຕ່ຍັງບໍ່ທັນໄດ້ມີກຳໄລ, ລໍຖ້າຂາຍອີກຕື່ມສອງມື້ສຳຄັນປິດທ້າຍງານບຸນ, ພ້ອມທັງຝາກເຖິງປະຊາຊົນຜູ້ທີ່ມາທ່ຽວງານບຸນ ໃຫ້ມາແວະຊີມ ແລະ ອຸດໜູນອາຫານຈາກຮ້ານເພິ່ນໄດ້, ບໍລິການແບບເປັນກັນເອງ. ອັນໄດ້ຂາຍຢູ່ ແຕ່ວ່າບໍ່ເຖິງຂັ້ນວ່າດີ ແຕ່ວ່າກະໄດ້ຂາຍ. ແມ່ນ ມາທຸກປີ ແລ້ວກະມີຄວາມມ່ວນຊື່ນທຸກປີ ຄຶກຄື້ນທຸກປີ. ຄ່າເຊົ່ານີ້ແມ່ນແພງກ່ອນຢູ່ໜ້ອຍໜຶ່ງຫັ້ນນະ. ບໍ່ຮູ້ວ່າຊິໄດ້ກຳໄລ ຫຼື ຊິໄດ້ທຶນຄືນບໍ່ ເພາະວ່າປີນີ້ມັນມີພາຍຸມາ. ອັນຝາກເຖິງບັນດາທີ່ວ່າເພິ່ນມາເບິ່ງຊົມບຸນຊ່ວງເຮືອປີນີ້ນະ ຖ້າວ່າເມື່ອຍ ຫຼືວ່າຮ້ອນ ໃຫ້ມາເຊົາຮົ່ມກ້ອງກົກໂພນີ້ເດີ ຮ້ານແມ່ວຽງ. ກິນແໜມເຂົ້າແຊບໆ ແລ້ວກໍກິນຕຳໝີ່ ຕຳບັກຫຸ່ງ ປີ້ງໄກ່ ປີ້ງປາ ເປັນອາຫານທີ່ວ່າຂອງຄົນລາວເນາະ ອາຫານລາວທັງນັ້ນ ຂາຍຢູ່ຮ້ານນີ້ມີແຕ່ອາຫານລາວທັງນັ້ນ. ສ່ວນບັນຍາກາດທີ່ພໍ່ແມ່ປະຊາຊົນ ຫຼື ນັກທ່ອງທ່ຽວທີ່ເດີນທາງມາທ່ຽວງານບຸນສ່ວນໃຫຍ່ ຈະເປັນໄລຍະຕອນແລງຫາຕອນຄ່ຳ ປະມານ 5 ຫາ 6 ໂມງຂຶ້ນໄປ ຈະເປັນໄລຍະທີ່ໜາແໜ້ນ ແລະ ຄຶກຄື້ນທີ່ສຸດ ເນື່ອງຈາກວ່າໄລຍະຕອນກາງເວັນອາກາດເອົາຈະຮ້ອນ ແລະ ແມ່ຄ້າຊາວຂາຍກໍມາເປີດຮ້ານພຽງຈຳນວນເລັກນ້ອຍ. ສະນັ້ນ ຈຶ່ງເຫັນໄດ້ວ່າ ໄລຍະຕອນຄ່ຳແມ່ນເປັນໄລຍະເລາະທ່ຽວບຸນຢ່າງຄຶກຄື້ນຂອງມວນຊົນທີ່ມາຍ່າງທ່ຽວຫຼິ້ນຮ່ວມກິດຈະກຳ ຈັບຈ່າຍຊື້ຂາຍສິນຄ້າຕາມບໍລິເວນງານບຸນທ່າວັດຈັນ. ພາຍໃຕ້ຄຳຂວັນ ກາເຟ ແລະ ຊາ ເພື່ອຊີວິດທີ່ດີຂຶ້ນ, ເສີມສ້າງການຮ່ວມມືເພື່ອອະນາຄົດທີ່ຍືນຍົງ ໄດ້ຈັດຂຶ້ນທີ່ໂຮງຮຽນປະຖົມຫຼວງພະບາງ ແຂວງຫຼວງພະບາງ ໂດຍການສະໜັບສະໜູນຈາກໂຄງການ Green Cup ພາຍໃຕ້ທຶນການຊ່ວຍເຫຼືອຂອງອົງການປະເທດຝຣັ່ງ ເພື່ອການພັດທະນາ ແລະ ສະຫະພາບເອີຣົບ, ສະມາຄົມກາເຟລາວ, ສະມາຄົມຊາວກະສິກອນລາວ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ ຫ້ກຽດເປັນປະທານໂດຍ ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມໂດຍທ່ານນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ, ທ່ານນາງ ໂຕເອີເຕ ອັກເຄີ ທີ່ປຶກສາທູດສະຫະພາບເອີຣົບປະຈຳລາວ, ທ່ານ ຟຣັງຊົວ ຊາເວຍ ດິວປອກ ຫົວໜ້າອົງການຝຣັ່ງເພື່ອການພັດທະນາປະຈຳລາວ, ມີຜູ້ຕາງໜ້າຈາກບັນດາກະຊວງ ແລະ ອົງການຈັດຕັ້ງເຂົ້າຮ່ວມ. ປະລິນຍາເອກ ນາງ ຈັນທະຄອນ ບົວລະພັນ ໄດ້ມີຄຳເຫັນວ່າ ກາເຟລາວໄດ້ຮັບການພັດທະນາການຜະລິດຢ່າງຕໍ່ເນື່ອງ ແລະ ໄດ້ກາຍເປັນຜະລິດຕະພັນສິນຄ້າຍຸດທະສາດທີ່ສຳຄັນໃນການສົ່ງອອກໃນລະດັບຊາດ. ໃນນີ້ ກາເຟລາວເປັນຜະລິດຕະພັນທີ່ມີຄຸນນະພາບ, ມີເອກະລັກ, ລົດຊາດພິເສດສະເພາະ ແລະ ໄດ້ສ້າງຊື່ສຽງ, ສ້າງລາຍຮັບອັນມະຫາສານໃຫ້ແກ່ປະເທດລາວເຮົາຕະຫຼອດມາ. ຜະລິດຕະພັນຊາລາວກໍເຊັ່ນກັນ ໄດ້ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຊົນນະບົດ ທີ່ຕິດພັນກັບການດຳລົງຊີວິດຂອງຊົນເຜົ່າທາງພາກເໜືອ ແລະ ເຂດປາກຊ່ອງພູພຽງບໍລະເວນ. ຊາລາວມີລົດຊາດດີ ເປັນທີ່ຕ້ອງການຂອງຕະຫຼາດພາກພື້ນ ແລະ ສາກົນ, ເຊິ່ງຢັ້ງຢືນໄດ້ການຜົນງານການແຂ່ງຂັນຊາອັນດັບໂລກທີ່ປະເທດສາທາລະນະລັດປະຊາຊົນຈີນໃນປີ 2025. ຊາລາວ ຫຼື ຊາຍອດອູ ໄດ້ຮັບຫຼຽນຄຳ. ການຈັດງານບຸນກາເຟ ແລະ ຊາລາວຄັ້ງນີ້ ກໍແມ່ນກິດຈະກຳໜຶ່ງທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດກັນມາທຸກໆປີ ເພື່ອເປັນການໂຄສະນາສົ່ງເສີມຜົນງານການຈັດຕັ້ງປະຕິບັດວຽກງານການຜະລິດກາເຟ ແລະ ຊາ ແນໃສ່ຮັບໃຊ້ສັງຄົມ ແລະ ສົ່ງເສີມການສົ່ງອອກສູ່ຕະຫຼາດສາກົນ ແລະ ເພີ່ມທະວີການເປີດກວ້າງການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະດ້ານເສດຖະກິດ ແລະ ການຄ້າຂາຍໃນລະດັບພາກພື້ນ ແລະ ສາກົນ, ເປັນຕົ້ນໃນກອບອົງການການຄ້າໂລກ, ການຮ່ວມມືກັບປະເທດອາຊຽນ ແລະ ບັນດາປະເທດເອີຣົບໃຫ້ນັບມື້ນັບຫຼາຍຂຶ້ນ. ແລະ ໃນງານຄັ້ງນີ້ມີຜູ້ເຂົ້າຮ່ວມວາງສະແດງຜະລິດຕະພັນຈຳນວນ 30 ບູດ, ບູດກາເຟ 13 ບູດ ແລະ ຊາ 17 ບູດ. ໃນພິທີ, ທ່ານປະທານພ້ອມດ້ວຍແຂກບຸກຄົນສຳຄັນ ໄດ້ພ້ອມກັນຫົດນ້ຳຕົ້ນກາເຟ ແລະ ຊາ ເພື່ອເປີດງານດັ່ງກ່າວຢ່າງເປັນທາງການ, ພ້ອມທັງຍ່າງຊົມບັນດາບູດວາງສະແດງຜະລິດຕະພັນກາເຟ ແລະ ຊາລາວ. ໃນພິທີໄດ້ຮັບຟັງການລາຍງານຄວາມເປັນມາຂອງໂຄງການ Green Cup, ການກະກຽມ ແລະ ການສະໜັບສະໜູນຂະແໜງກາເຟ ແລະ ຊາລາວ ແລະ ການຂຶ້ນລາຍງານການສະໜັບສະໜູນ ແລະ ແຜນງານ TICAP ໃນຂະແໜງກາເຟ ແລະ ຊາລາວ. ໃນຕອນທ້າຍກໍໄດ້ມີການຮັບຟັງປັດໄຈຕ່າງໆທີ່ພາໃຫ້ກາເຟ ແລະ ຊາລາວໄດ້ຮັບລາງວັນ, ພ້ອມທັງຊິມລົດຊາດກາເຟທີ່ໄດ້ຮັບລາງວັນຊະນະເລີດຈາກການແຂ່ງຂັນກາເຟໝາກຊ້ອມປະຈຳປີ 2025 ແລະ ຊາທີ່ໄດ້ຮັບລາງວັນຊາອັນດັບໂລກທີ່ປະເທດສາທາລະນະລັດປະຊາຊົນຈີນໃນປີ 2025. ຈາກນັ້ນກໍໄດ້ມີການທ່ຽວຊົມ ແລະ ລອງຊິມລົດຊາດຂອງຊາກາເຟ ຈາກບັນດາຮ້ານຄ້າທີ່ເຂົ້າຮ່ວມວາງສະແດງ, ພ້ອມທັງຮັບຊົມການປະກວດແຂ່ງຂັນຊົງຊາ ແລະ ກາເຟຈາກໄວໜຸ່ມລາວຕື່ມອີກ. ປະລິນຍາເອກ ອະລຸນໄຊ ສຸນນະລາດ ເຈົ້າແຂວງແຂວງຈຳປາສັກ ພ້ອມດ້ວຍທ່ານ ອຸດົມສັກ ດີວິໄຊ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຮອງປະທານ ຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ເຄື່ອນໄຫວຕິດຕາມເບິ່ງສະພາບນ້ຳຖ້ວມຢູ່ພື້ນທີ່ຕົວຈິງ, ໂດຍສະເພາະຢູ່ບ້ານນ້ຳໃສທ່າ ເມືອງປະທຸມພອນ, ມີທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ທ່ານນາງ ປະທຸມມາ ແກ້ວມະນີ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ສີໂຊຍ ພັນທະເສນາ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ພ້ອມດ້ວຍຄະນະພັກ, ອົງການປົກຄອງບ້ານເຂົ້າຮ່ວມ. ໂອກາດທີ່ລົງເຄື່ອນໄຫວໃນຄັ້ງນີ້, ປະລິນຍາເອກ ອະລຸນໄຊ ສຸນນະລາດ ກໍໄດ້ເຄື່ອນໄຫວພົບປະໂອ້ລົມຄະນະພັກ, ອົງການປົກຄອງບ້ານ, ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນສາມບ້ານຄື ບ້ານຜັກແຜ່ວ, ບ້ານປາກຫ້ວຍບັງລຽງ ແລະ ບ້ານນ້ຳໃສທ່າ ທີ່ໄດ້ຮັບຜົນກະທົບຈາກນ້ຳຖ້ວມຄັ້ງນີ້. ກ່ອນອື່ນ, ທ່ານ ສຸນທອນ ພອນປະເສີດ ນາຍບ້ານບ້ານນ້ຳໃສທ່າ ໄດ້ລາຍງານສະພາບນ້ຳຖ້ວມໃນສາມບ້ານ, ເຊິ່ງເລີ່ມແຕ່ວັນທີ 29 ກໍລະກົດ ມາຮອດວັນທີ 3 ຕຸລາ 2025 ແມ່ນຖືກນ້ຳຖ້ວມເປັນຄັ້ງທີສີ່ ເພາະວ່າເປັນພື້ນທີ່ຕ່ຳ ລຽບຕາມແຄມແມ່ນ້ຳຂອງ. ເນື້ອທີ່ນາເຊິ່ງເຂົ້າພວມຖອກທີ່ຖືກນ້ຳຖ້ວມມີ 44 ເຮັກຕາ, ຈຳນວນຄົນທີ່ໄດ້ຮັບຜົນກະທົບ 225 ຄົນ, ຍິງ 126 ຄົນ. ນອກນີ້, ນ້ຳຍັງຖ້ວມທາງເຂົ້າບ້ານທັງສາມບ້ານ, ເຮັດໃຫ້ການສັນຈອນໄປມາມີຄວາມຫຍຸ້ງຍາກ, ເຊິ່ງປະຊາຊົນໄດ້ໃຊ້ເຮືອເປັນພາຫະນະໃນການສັນຈອນໄປມາ. ພ້ອມນີ້ກໍໄດ້ສະເໜີໃຫ້ການຈັດຕັ້ງພາກລັດຂັ້ນເທິງຊ່ວຍເຫຼືອສ້ອມແປງທາງພາຍຫຼັງນ້ຳບົກ ເພື່ອເຮັດໃຫ້ການສັນຈອນໄປມາມີຄວາມສະດວກ ແລະ ຖ້າເປັນໄປໄດ້ ຢາກໃຫ້ຊ່ວຍກໍ່ສ້າງທາງເຂົ້າບ້ານທີ່ໄດ້ມາດຕະຖານ ແບບນ້ຳບໍ່ສາມາດຖ້ວມໄດ້. ຈາກນັ້ນ, ປະລິນຍາເອກ ອະລຸນໄຊ ສຸນນະລາດ ກໍໄດ້ມີໂອ້ລົມ ໂດຍຮຽກຮ້ອງໃຫ້ພໍ່ແມ່ປະຊາຊົນມີແນວຄິດທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ເພາະວ່າຍາມໃດພັກ ແລະ ລັດ ກໍເອົາໃຈໃສ່ດູແລເບິ່ງແຍງປະຊາຊົນສະເໝີ. ພ້ອມນີ້, ທ່ານກໍໄດ້ມີຄຳເຫັນຊີ້ນຳໃຫ້ທຸກພາກສ່ວນກ່ຽວຂ້ອງ ເອົາໃຈໃສ່ດູແລເບິ່ງແຍງຊ່ວຍເຫຼືອປະຊາຊົນ, ລວມທັງສັດລ້ຽງ ແລະ ຊັບສິນຕ່າງໆ ໃຫ້ເຄື່ອນຍ້າຍໄປໄວ້ບ່ອນປອດໄພ, ສືບຕໍ່ຈັດຕັ້ງກຳລັງຕິດຕາມເຝົ້າລະວັງ ໃຫ້ພໍ່ແມ່ປະຊາຊົນມີສະຕິລະວັງຕົວ, ໂດຍສະເພາະຜູ້ເຖົ້າ, ເດັກນ້ອຍ, ພ້ອມທັງໃຫ້ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ມອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງ ເອົາໃຈໃສ່ເກັບກຳຂໍ້ມູນຜົນເສຍຫາຍລະອຽດ ເພື່ອລາຍງານ ແລະ ລົງເລິກຄົ້ນຄວ້າ, ສະເໜີແກ້ໄຂສ້ອມແປງທາງ ທັງໄລຍະສັ້ນ, ສະເພາະໜ້າ ແລະ ຍາວນານ, ຄົ້ນຄວ້າຊອກຫາແນວພັນ, ເຄື່ອງບັນເທົາເບື້ອງຕົ້ນ ໃຫ້ແກ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຢ່າງທົ່ວເຖິງ. ໃນຕອນທ້າຍກໍໄດ້ມອບເຂົ້າສານ, ນ້ຳດື່ມ ແລະ ໝີ່ ລວມມູນຄ່າ 52 ລ້ານກວ່າກີບ ໃຫ້ປະຊາຊົນທີ່ຖືກນ້ຳຖ້ວມຢູ່ສາມບ້ານດັ່ງກ່າວ, ໂດຍແມ່ນພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ເປັນໃຈກາງໃນການປະສານງານ ເພື່ອຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ໃຫ້ປະຊາຊົນສາມບ້ານທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ. ໃນວັນທີ 4 ຕຸລາ 2025 ຜ່ານມາ, ປະຊາຊົນຈາກບ້ານຈອມເພັດເໜືອ ເມືອງສີສັດຕະນາກ ນະຄອນຫຼວງຈັນ ພ້ອມດ້ວຍພໍ່ແມ່, ຍາດຕິພີ່ນ້ອງ ແລະ ໝູ່ເພື່ອນ, ເຊິ່ງນຳພາໂດຍພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ມອບໃຫ້ແກ່ນ້ອງນັກຮຽນໂຮງຮຽນ ແລະ ສູນພັດທະນາວິຊາຊີບມືແຫ່ງຄວາມຫວັງ, ໂດຍໃຫ້ການຕ້ອນຮັບຂອງທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງ, ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານນາງ ນາທີພອນ ແສງສຸລິເດດ ປະຊາຊົນຈາກບ້ານຈອມເພັດເໜືອ ໄດ້ໃຫ້ສຳພາດວ່າ ການມາມອບເຄື່ອງໃນຄັ້ງນີ້ ແມ່ນເປັນຄວາມຕັ້ງໃຈເດີນທາງມາ ເນື່ອງໃນວັນເກີດຂອງຕົນເອງ ເພື່ອຢາກຮ່ວມທຳບຸນ ກໍຄືການໄດ້ຊ່ວຍເຫຼືອ ແລະ ໃຫ້ຄວາມສຳຄັນເບິ່ງແຍງຜູ້ພິການ ໃຫ້ໄດ້ຮັບຄວາມອົບອຸ່ນ, ໄດ້ຮັບການຊ່ວຍເຫຼືອ ແລະ ເອົາໃຈໃສ່ຈາກສັງຄົມຫຼາຍຂຶ້ນ, ຈຶ່ງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ແລະ ລ້ຽງອາຫານທ່ຽງໃຫ້ກັບນ້ອງໆນັກຮຽນ ລວມເປັນມູນຄ່າປະມານ 25 ລ້ານກີບ. ພໍດີມື້ນີ້ກະມີໂອກາດເນາະ ໄດ້ມາເຮັດ ກະເອີ້ນວ່າມອບເຄື່ອງອຸປະໂພກບໍລິໂພກ ແລ້ວກະມີອາຫານ ລ້ຽງອາຫານ ແລ້ວກະງົບປະມານສ່ວນໃດສ່ວນໜຶ່ງໃຫ້ແກ່ສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ເຊິ່ງເປັນສູນຂອງຄົນຫູໜວກປາກກືກ ທີ່ວ່າບໍ່ສາມາດໄດ້ຍິນສຽງ ບໍ່ສາມາດເວົ້າໄດ້. ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າທີ່ວ່າເປັນຄວາມງຽບ. ມື້ນີ້ກະພໍດີຄົບຮອບວັນເກີດ ກະເລີຍເປັນໂອກາດໜຶ່ງທີ່ວ່າໄດ້ຊວນພໍ່ແມ່ຍາດຕິພີ່ນ້ອງ ແລະ ໝູ່ເພື່ອນໃນນາມສ່ວນຕົວມາຮ່ວມກັນລ້ຽງອາຫານ ແລ້ວກະບໍລິຈາກເຄື່ອງອຸປະໂພກບໍລິໂພກ ພ້ອມດ້ວຍມອບງົບປະມານໃຫ້ເຂົາເຈົ້າ ເພື່ອເປັນຄ່າບຳລຸງຮັກສາ ຄ່ານ້ຳຄ່າໄຟ ໃຫ້ແກ່ທັງສູນ ແລະ ທາງໂຮງຮຽນ. ຈຸດປະສົງໃນມື້ນີ້ກະເພື່ອຢ້ຽມຢາມຖາມຂ່າວນ້ອງໆ ອ້າຍເອື້ອຍນ້ອງ ທັງສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ທີ່ວ່າບໍ່ໄດ້ມາຢ້ຽມຢາມເຂົາເຈົ້າດົນແລ້ວ. ສ່ວນຫຼາຍກໍແມ່ນຕິດຕາມເຂົາເຈົ້າຜ່ານທາງສື່ອອນລາຍ ທາງເຟສບຸກຕ່າງໆ. ມື້ນີ້ກະເປັນໂອກາດດີເນາະ ມີເວລາກະເລີຍວ່າມາຫາເຂົາເຈົ້າ. ກະຢາກຮຽກຮ້ອງໃຫ້ສັງຄົມເຮົາ ເພາະວ່າເຂົາເຈົ້າເປັນຄົນທີ່ວ່າບໍ່ໄດ້ຍິນສຽງເຮົາ ຄືພວກເຮົາລົມກັນໃນປັດຈຸບັນເນາະ ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າ ເຂົາເຈົ້າກະຢາກເປັນສ່ວນໜຶ່ງທີ່ວ່າຢູ່ໃນສັງຄົມຂອງພວກເຮົາ ພັດທະນາສັງຄົມຂອງພວກເຮົາໃຫ້ມັນດີຂຶ້ນ. ຕ່າງແຕ່ວ່າເຂົາເຈົ້າຈະບໍ່ສາມາດເວົ້າເປັນນ້ຳສຽງໄດ້ ບໍ່ສາມາດໄດ້ຍິນສິ່ງທີ່ເຮົາຈະສື່ສານໄດ້. ສະນັ້ນ ເຂົາເຈົ້າກໍຈະໄດ້ຢູ່ແຕ່ໃນໂລກຂອງເຂົາເຈົ້າ. ກະຢາກຮຽກຮ້ອງວ່າບໍ່ໃຫ້ຕຳໜິ ຫຼືວ່າບູລີເຂົາເຈົ້າເນາະ. ເຖິງແມ່ນວ່າເຮົາຊິບໍ່ຄົບພິການທາງໃດທາງໜຶ່ງ ແຕ່ວ່າຜູ້ໃດກໍບໍ່ສາມາດເລືອກໄດ້ ແລ້ວກໍບໍ່ຢາກເກີດມາເປັນແບບນີ້. ນອກຈາກນີ້, ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດ ແລະ ໃຫ້ທຳມະກ່ຽວກັບການຊ່ວຍເຫຼືອວ່າ, ການຊ່ວຍເຫຼືອ ຫຼື ໃຫ້ຄວາມສຳຄັນແກ່ເພື່ອນມະນຸດດ້ວຍກັນ ແມ່ນເປັນບຸນອັນໃຫຍ່ຫຼວງ ທີ່ເພື່ອນມະນຸດດ້ວຍກັນຕ້ອງໄດ້ຄຳນຶງເຖິງ ຄືການຊ່ວຍເຫຼືອຜູ້ທີ່ໄດ້ຮັບຄວາມເດືອດຮ້ອນ, ທຸກຍາກ ຫຼື ຜູ້ພິການທາງສັງຄົມ ໃຫ້ໄດ້ຮັບການເອົາໃຈໃສ່ເບິ່ງແຍງ ແລະ ອຸ້ມຊູຈາກສັງຄົມ, ກໍຄືເພື່ອນມະນຸດດ້ວຍກັນ ໃຫ້ເຂົາເຈົ້າໄດ້ມີຊີວິດການເປັນຢູ່ທີ່ດີ. ນັ້ນຄືຜົນບຸນອັນປະເສີດ. ການທີ່ມີຈິດໃຈສັດທາຊ່ວຍເພື່ອນມະນຸດໜຶ່ງຄັ້ງ ຫຼືວ່າໜຶ່ງຫົນ ນັ້ນຖືວ່າເປັນບຸນມະຫາສານໃນທາງພຸດທະສາສະໜາ. ດັ່ງນັ້ນ ມາໃນມື້ນີ້ ສູນແຫ່ງຄວາມຫວັງ ພ້ອມດ້ວຍສັດທາອອກຕົນໂຍມຄອບຄົວແສງສຸລິເດດ ມາແຈກເຄື່ອງອຸປະໂພກບໍລິໂພກ ແລະ ໃຫ້ຄວາມຫວັງໃຫ້ແກ່ນ້ອງໆ ທີ່ທັງພິການທັງຫູນັ້ນ ຖືວ່າເຮົານະເຮັດບຸນຍິ່ງໃຫຍ່. ດັ່ງນັ້ນ ອາດຕະມາໃນນາມຄະນະສົງນີ້ ຂໍເຊີນຊວນອອກຕົນຍາດໂຍມທ່ານທັງຫຼາຍ ທີ່ເປັນນັກທຸລະກິດກໍດີ, ຜູ້ຄ້າຊາວຂາຍກໍດີ ທີ່ໄດ້ຜົນກຳໄລ ກໍຂໍໃຫ້ແບ່ງເພື່ອນມະນຸດນຳກັນ, ຊ່ວຍນຳກັນ. ຖືວ່າເຮົາຊ່ວຍເພື່ອນມະນຸດນຳກັນຮ່ວມໂລກ, ຖືວ່າເຮົາຫັ້ນໄດ້ບຸນອັນຍິ່ງໃຫຍ່. ເຂົາເອີ້ນວ່າ ທານັງ ທານັນຕິ ແປວ່າການໃຫ້ທານນັ້ນຍ່ອມຊະນະທັງປວງນັ້ນເອງ. ໂດຍສະເພາະການຊ່ວຍເຫຼືອເອື້ອເຟື້ອເຜີຍແຜ່ໃຫ້ເພື່ອນມະນຸດຮ່ວມໂລກນະ ຖືວ່າເປັນອານິສົງຍິ່ງໃຫຍ່ໃນທາງພຸດທະສາສະໜາ, ໂດຍສະເພາະການຊ່ວຍເຫຼືອທັງຕົກທຸກໄດ້ຍາກ, ເຂົ້ານ້ຳຊຳປາກໍດີ, ການແບ່ງວັດຖຸສິ່ງຂອງໃຫ້ແກ່ບຸກຄົນອື່ນ ຖືວ່າໄດ້ບຸນ ແລະ ສຳຄັນທີ່ສຸດ ອັນຊ່ວຍເພື່ອນມະນຸດທີ່ກຳລັງຮັບຄວາມລຳບາກທາງດ້ານຮ່າງກາຍກໍດີ, ຖືວ່າເຮົາໄດ້ອຸ້ມຊູຊີວິດໜຶ່ງ ຫຼືວ່າຫຼາຍໆຊີວິດນັ້ນ ໃຫ້ເຂົາມີຄວາມຫວັງ, ຖືວ່າເປັນແສງສະຫວ່າງໃນຊີວິດເຮົາເອງ ຫຼືວ່າເຮົາຈະໄດ້ໂພຄະຊັບສົມບັດຢ່າງມາກມາຍກ່າຍກອງ. ດັ່ງນັ້ນ ອອກຕົນໂຍມທ່ານທັງຫຼາຍ ຈົ່ງເຮັດບຸນໃຫ້ເພື່ອນມະນຸດນຳກັນ, ໃຫ້ມະນຸດນີ້ຖືວ່າເຮົາໄດ້ບຸນຫຼາຍກວ່າການເຮັດບຸນອື່ນໆອີກ. ໂອກາດນີ້ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ໄດ້ລາຍງານວ່າ ໂຮງຮຽນ ແລະ ສູນຝຶກວິຊາຊີບຂອງພວກເຮົາ ບໍ່ແມ່ນພຽງແຕ່ສະຖານທີ່ເທົ່ານັ້ນ, ແຕ່ຍັງເປັນຄວາມຫວັງ, ຄວາມຮັກ ແລະ ເຊື່ອວ່າເດັກຫູໜວກທຸກຄົນໃນປະເທດລາວ ຄວນໄດ້ຮັບໂອກາດໃນການສຶກສາຢ່າງທົ່ວເຖິງ ແລະ ເປັນແສງສະຫວ່າງໃຫ້ນັກຮຽນອີກຫຼາຍຄົນ ທີ່ຍັງບໍ່ທັນໄດ້ເຂົ້າເຖິງການສຶກສາ. ໃນຖານະທີ່ເປັນໂຮງຮຽນເອກະຊົນແຫ່ງທຳອິດຂອງເດັກຫູໜວກໃນລາວ, ມີຄວາມມຸ່ງໝັ້ນທີ່ຈະສ້າງສະພາບແວດລ້ອມທີ່ປອດໄພ, ລ້ຽງດູ ແລະ ສ້າງຄວາມເຂັ້ມແຂງໃຫ້ເດັກຫູໜວກສາມາດເຕີບໃຫຍ່, ຮຽນຮູ້, ພັດທະນາ ແລະ ພົບຄວາມສຳເລັດໃນຊີວິດ. ໂດຍສຳລັບໂຮງຮຽນຂອງພວກເຮົາແມ່ນສອນຕັ້ງແຕ່ຫ້ອງກຽມຈົນຮອດ ປ.5 ເນາະ. ຖ້າສົມມຸດຈົບຮອດ ປ.5 ແລ້ວ ພວກເຮົາກໍສົ່ງຕໍ່ໄປ ມ.1 ຕາມສະຖານທີ່ທີ່ເໝາະສົມສຳລັບນ້ອງໆ. ສຳລັບສູນຝຶກວິຊາຊີບແມ່ນຂອງພວກເຮົາຕອນນີ້ມີຢູ່ 20 ຄົນ ແລະ ໂຮງຮຽນມີຢູ່ 30 ຄົນເຈົ້າ. ສ່ວນຝຶກວິຊາຊີບພວກເຮົາກໍຈະເນັ້ນໃສ່ກ່ຽວກັບວິຊາຊີບທີ່ເໝາະສົມກັບຄົນຫູໜວກໃນປະເທດລາວ ເຊັ່ນ ເສີມສວຍ, ການປຸງແຕ່ງ, ເຮັດຂະໜົມ, ເຮັດອາຫານ, ການອະນາໄມ, ເຮັດສວນຄົວ ປະມານນີ້. ອັນທີ່ເໝາະສົມກັບຄົນຫູໜວກ ເພື່ອໃຫ້ເຂົາເຈົ້າໄດ້ເຂົ້າຮອດເຂົ້າເຖິງວຽກງານໃຫ້ໄດ້ຫຼາຍທີ່ສຸດເຈົ້າ. ສຳລັບການສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາເນາະ ກໍແມ່ນມາຈາກພາກສ່ວນຂອງຜູ້ທີ່ມາບໍລິຈາກຊ່ວຍເຫຼືອ, ຜູ້ທີ່ຈິດໃຈດີ ຢາກມີສ່ວນຮ່ວມສະໜັບສະໜູນນ້ອງໆ ໃຫ້ໄດ້ຮັບການສຶກສາ ແລະ ຝຶກວິຊາຊີບເຈົ້າ. ແລະ ສຳລັບນ້ອງໆນັກຮຽນຂອງພວກເຮົາເນາະ ບໍ່ວ່າຈະເປັນສູນ ຫຼື ໂຮງຮຽນ ແມ່ນມາຈາກທົ່ວທຸກສາລະທິດ ແຂວງຕ່າງໆ ທົ່ວປະເທດເລີຍເຈົ້າ. ຈະມີພາກເໜືອ, ພາກໃຕ້, ທຸກທີ່ທຸກບ່ອນ. ເພາະວ່າໂຮງຮຽນຂອງພວກເຮົາເປັນໂຮງຮຽນເອກະຊົນແຫ່ງແລກທີ່ເປັນຂອງຄົນຫູໜວກຢູ່ໃນປະເທດລາວເຈົ້າ. ໂດຍ ແລະ ສູນຝຶກວິຊາຊີບກໍເປັນສູນຝຶກວິຊາຊີບແຫ່ງແລກ ແລະ ແຫ່ງດຽວໃນປະເທດລາວເນາະ. ກໍຄິດວ່າຈະມີການຂະຫຍາຍໂຕໃນອະນາຄົດໂດຍເຈົ້າ. ສຳລັບທ່ານໃດທີ່ມີລູກຫຼານເນາະ ທີ່ເປັນຄົນຫູໜວກ, ຫູໜວກກໍຄືບໍ່ສາມາດສື່ສານໄດ້, ບໍ່ໄດ້ຍິນ, ແຕ່ເພິ່ນຈະສື່ສານດ້ວຍພາສາມືເນາະ. ກໍຮຽນເຊີນບັນດາພໍ່ແມ່ຜູ້ປົກຄອງ ຫຼື ພີ່ນ້ອງທີ່ມີລູກຫຼານທີ່ເປັນພິການປະເພດນີ້ ສາມາດເຂົ້າມາປຶກສາກ່ອນເນາະ. ພວກເຮົາສາມາດໃຫ້ຄຳປຶກສາໄດ້ວ່າ ອໍ ລູກຂອງທ່ານເປັນຄົນພິການຫູເດີ, ເປັນຄົນຫູໜວກ, ພວກເຮົາສາມາດເຂົ້າມາຮັບການສຶກສາໄດ້. ສ່ວນຄ່າໃຊ້ຈ່າຍແມ່ນພວກເຮົາສາມາດລົມກັນໄດ້ເນາະເຈົ້າ ວ່າພວກເຮົາກໍບໍ່ສາມາດເອົາ 100% ຫຼືວ່າ 50% ຫຼື 10% ເຈົ້າ, ແຕ່ວ່າພວກເຮົາສາມາດໃຫ້ຄຳປຶກສາ ແລະ ພວກເຮົາສາມາດໂອ້ລົມກັນໄດ້ກ່ຽວກັບຄ່າຮຽນເຈົ້າ. ແລະ ຫາກທ່ານໃດທີ່ສົນໃຈຢາກສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາ, ພວກເຮົາກໍຍິນດີຫຼາຍເນາະ. ບໍ່ວ່າຈະເປັນເຂົ້າສານ, ອາຫານແຫ້ງ, ອຸປະກອນການຮຽນຕ່າງໆ ຫຼືວ່າຢາກຈະສະໜັບສະໜູນເປັນທຶນການສຶກສາ, ພວກເຮົາກໍຍິນດີຫຼາຍ. ຢາກຝາກເຖິງບັນດາ ປະຊາຊົນພີ່ນ້ອງທົ່ວໄປ ຜູ້ໃດທີ່ມີເງື່ອນໄຂ ທີ່ບໍ່ຮູ້ວ່າຈະໄປຊ່ວຍທາງໃດ ຫຼືວ່າເກັບເງິນໄວ້ໃສ ຫຼືວ່າຈະໄປບ່ອນໃດເພື່ອຊ່ວຍນ້ອງໆຄົນພິການໃນປະເທດລາວເນາະ. ຂ້າພະເຈົ້າເອງ ກຸໂສ ຂໍເຊີນບັນດາທ່ານມາທາງນີ້ກໍໄດ້ເຈົ້າ ເພາະວ່າພວກເຮົາຍັງມີນ້ອງໆຫຼາຍໆຄົນທີ່ຕ້ອງການຄວາມຊ່ວຍເຫຼືອຈາກທ່ານຢູ່. ທຸກກີບ ທຸກສິ່ງທຸກຢ່າງທີ່ພວກທ່ານເອົາໃຫ້ເນາະ ຈະເປັນປະໂຫຍດຫຼາຍສຳລັບນ້ອງໆ ບໍ່ແມ່ນແຕ່ຕອນນີ້ ຈະເປັນຜົນທີ່ດີໃນອະນາຄົດດ້ວຍ. ເຊິ່ງໃນນາມຂອງກຸໂສເອງກະຢາກຂໍຂອບໃຈທາງເພິ່ນ ແລະກະຄອບຄົວເນາະ ເນື່ອງໃນວັນເກີດຂອງເພິ່ນ ກຸໂສເອງກະຢາກໃຫ້ເພິ່ນມີສຸຂະພາບແຂງແຮງ ປະສົບຜົນສຳເລັດໃນດ້ານໜ້າທີ່ວຽກງານຕ່າງໆ. ສຳລັບສູນ ແລະ ໂຮງຮຽນຂອງກຸໂສກະໄດ້ສ້າງຕັ້ງມາຕັ້ງແຕ່ປີ 2016 ເນາະ. ຫຼັງຈາກທີ່ສ້າງຕັ້ງມາແລ້ວ ພວກເຮົາກໍໄດ້ເຫັນວ່າມັນມີຫຼາຍຢ່າງທີ່ຕ້ອງໄດ້ພັດທະນາກ່ຽວກັບການຮຽນການສອນຂອງຄົນຫູໜວກ ບໍ່ວ່າຈະເປັນການສຶກສາ ແລະກະການຝຶກວິຊາອາຊີບໃຫ້ກັບຄົນຫູໜວກໃນປະເທດລາວ. ສະນັ້ນ ກຸໂສຈຶ່ງໄດ້ຄົ້ນຄວ້າ ແລະກະປຶກສາກັບທີມງານວ່າພວກເຮົາຈະເຮັດຈັ່ງໃດ ເພື່ອໃຫ້ຄົນຫູໜວກໃນປະເທດລາວນີ້ໄດ້ເຂົ້າຮອດເຂົ້າເຖິງການສຶກສາ ຫຼືວ່າມີວຽກເຮັດງານທຳໄດ້ເນາະ. ສະນັ້ນ ກຸໂສກໍເລີຍຕັດສິນໃຈເນາະ ຊອກຫາແຫຼ່ງທຶນ ຊອກຫາຜູ້ໃຈດີໃນການສະໜັບສະໜູນ ໃນການເຮັດໂຮງຮຽນ ກໍ່ສ້າງໂຮງຮຽນ ຫຼືວ່າສູນນັ້ນເອງ. ແລະ ກຸໂສກໍເຫັນວ່າມັນໄດ້ຜົນ ປະສົບຜົນສຳເລັດຕັ້ງແຕ່ປີ 2016 ເປັນຕົ້ນມາ ແລ້ວໂຮງຮຽນຫຼັງນີ້ກໍໄດ້ຮັບການຍອມຮັບເນາະ ຕັ້ງແຕ່ປີ 2023 ພວກເຮົາກໍໄດ້ເປີດເປັນທາງການ. ສ່ວນສູນຝຶກວິຊາຊີບ ພວກເຮົາກໍໄດ້ດຳເນີນຕັ້ງແຕ່ປີ 2016 ເປັນຕົ້ນມາຢູ່ແລ້ວ. ຖ້າຫາກວ່າບັນດາພໍ່ແມ່ພີ່ນ້ອງທ່ານໃດສົນໃຈຢາກເຂົ້າມາຢ້ຽມຢາມສູນ ຫຼື ໂຮງຮຽນຂອງພວກເຮົາ ກຸໂສຍິນດີຕ້ອນຮັບເດີ້ທຸກຄົນ. ຢາກມາເຮັດກິດຈະກຳ ຢາກມາລ້ຽງເຂົ້າ ຢາກມາລ້ຽງອາຫານ ຫຼືວ່າຢາກເຂົ້າມາສື່ສານກັບນ້ອງໆ ມາຮຽນພາສາມື ກໍເຊີນໄດ້. ຍິນດີຕ້ອນຮັບທຸກໆທ່ານ. ກຸໂສເອງກະຢາກຝາກນ້ອງໆທຸກໆຄົນ ຄົນຫູໜວກ ບໍ່ວ່າຈະຢູ່ໃສກໍຕາມເນາະ ທົ່ວປະເທດລາວ ຢາກຝາກໄວ້ກັບອ້ອມອົກອ້ອມໃຈຂອງທຸກໆຄົນ. ຖ້າສົມມຸດຜູ້ໃດທີ່ມີລູກຫຼານທີ່ເປັນຄົນຫູໜວກ ຕັ້ງແຕ່ 5 ປີຮອດ 40 ປີເລີຍ, ທ່ານສາມາດເອົາເຂົ້າມາຫາພວກເຮົາເພື່ອປຶກສາ ເຂົ້າຮຽນ ຫຼືວ່າເຂົ້າຝຶກວິຊາຊີບໄດ້ເຈົ້າ. ໂດຍກຸໂສກໍຢາກຂໍຝາກກັບທຸກໆຄົນໄວ້ໃນອ້ອມອົກອ້ອມໃຈເດີ້. ສູນມືແຫ່ງຄວາມຫວັງເຈົ້າ. ຂອບໃຈ. ປັດຈຸບັນທາງໂຮງຮຽນ ແລະ ສູນຝຶກວິຊາຊີບມືແຫ່ງຄວາມຫວັງ ແມ່ນຍັງເປີດຮັບຜູ້ພິການທາງຫູ ແລະ ປາກກຶກທົ່ວປະເທດ ໃຫ້ໄດ້ເຂົ້າມາສຶກສາຮ່ຳຮຽນ ແລະ ຝຶກວິຊາຊີບຢູ່ພາຍໃນສູນ. ຖ້າຫາກທ່ານໃດມີລູກຫຼານ ຫຼື ຍາດຕິພີ່ນ້ອງທີ່ພິການຄືດັ່ງກ່າວ ແມ່ນສາມາດເຂົ້າມາພົວພັນປະສານງານ ຫຼື ປຶກສາຫາລືກັບທາງໂຮງຮຽນໄດ້. ສະຖານທີ່ຕັ້ງຢູ່ເຂດຫຼັກ 16 ເມືອງໄຊທານີ ແລະ ສູນຝຶກວິຊາຊີບ ແມ່ນຕັ້ງຢູ່ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ. ທ່ານນາງ ດອກຄູນ ພັນນະວົງ ຜູ້ອຳນວຍການໂຮງງານເຫຼົ້ານາຊູ ໄດ້ໃຫ້ສຳພາດກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ ເຫຼົ້ານາຊູແມ່ນເຫຼົ້າທີ່ຜະລິດຈາກເຂົ້າ ດ້ວຍຂະບວນການຜະລິດແບບດັ້ງເດີມ ຄູ່ກັບການປັບປຸງໃຫ້ທັນສະໄໝ ເຮັດໃຫ້ມີລົດຊາດອ່ອນນຸ້ມ ແລະ ມີກິ່ນຫອມເປັນເອກະລັກ. ນອກຈາກນັ້ນຍັງເປັນຜະລິດຕະພັນທີ່ໄດ້ຮັບການຮັບຮອງດ້ານມາດຕະຖານຈາກຫຼາຍສະຖາບັນ, ເຮັດໃຫ້ເປັນທີ່ໄວ້ວາງໃຈຂອງຜູ້ບໍລິໂພກ. ການເຂົ້າຮ່ວມງານຄັ້ງນີ້ເປັນໂອກາດທີ່ດີໃນການແນະນຳສິນຄ້າທ້ອງຖິ່ນໃຫ້ຂະຫຍາຍຕະຫຼາດ ແລະ ຊ່ວຍສົ່ງເສີມການພັດທະນາເສດຖະກິດຂອງຊຸມຊົນໃນແຂວງວຽງຈັນ. ແລ້ວກໍຂໍອະນຸຍາດເລົ່າປະຫວັດຄວາມເປັນມາຂອງເຫຼົ້ານາຊູເນາະ. ເຫຼົ້ານາຊູ ຄຳວ່ານາຊູບໍ່ແມ່ນຊື່ຂອງໃຜ ແຕ່ວ່າເປັນບ້ານ ເປັນບ້ານໜຶ່ງທີ່ເປັນບ້ານນ້ອຍໆ ຢູ່ເມືອງໂພນໂຮງ ແຂວງວຽງຈັນ. ເຊິ່ງວ່າເຫຼົ້ານາຊູເຮົານີ້ມີມາຕັ້ງແຕ່ສະໄໝບັນພະບຸລຸດແລ້ວ ໂດຍ ເຊິ່ງເປັນຜະລິດຕະພັນໂອດອບຂອງເມືອງໂພນໂຮງ ແຂວງວຽງຈັນ. ເຊິ່ງວ່າປີນີ້ແຂວງວຽງຈັນເຮົາໄດ້ຮັບກຽດເປັນເຈົ້າພາບເນາະ ໃນງານຈັດງານ Make in Laos ໃນປີ. ຖາມວ່າຄາດຫວັງຜົນປະໂຫຍດຫຍັງບໍ່? ກະຊິຄາດຫວັງກະຄາດຫວັງ ບໍ່ຄາດຫວັງກະບໍ່ຄາດຫວັງເນາະ ເພາະວ່າເຮົາກະຖືວ່າໄດ້ເປັນອີກພາກສ່ວນໜຶ່ງທີ່ວ່າມານຳສະເໜີຜະລິດຕະພັນລາວວ່າ ຄືແບບຜະລິດຕະພັນລາວເຮົາກະມີດີບໍ່ແພ້ຊາດໃດໃນໂລກ. ບອກໄດ້ເລີຍວ່າໃນງານວາງສະແດງຜະລິດຕະພັນໃນຄັ້ງນີ້ເນາະ ໃນການທີ່ຊ່ວຍສົ່ງເສີມກໍຄືຈະເປັນການໂປຣໂມດໃຫ້ຕ່າງຊາດເນາະ ໄດ້ຮູ້ວ່າຜະລິດຕະພັນລາວເຮົາມີຫຍັງແດ່ ແລ້ວກະຄວາມປ່ຽນແປງ ແລ້ວກະຄວາມທັນສະໄໝຂອງຜະລິດຕະພັນລາວເຮົາອະ ມັນໄປໃນທິດທາງທີ່ດີຂຶ້ນແລ້ວ. ເພາະວ່າຍົກຕົວຢ່າງເຊັ່ນວ່າ ມື້ນີ້ກໍຄືສັງເກດເຫັນໄດ້ເລີຍວ່າຊາວຕ່າງຊາດເນາະ ຈະໃຫ້ຄວາມສົນໃຈໃນຜະລິດຕະພັນເຮົາຫຼາຍຂຶ້ນ. ໃນອະນາຄົດເນາະ ເຮົາຈະມີການ ຣີແບຣນດິ້ງໃຫ້ມັນເຂົ້າເຖິງຕະຫຼາດໄດ້ງ່າຍຂຶ້ນ ແລະ ກໍມີການຂະຫຍາຍຕະຫຼາດອອກຕ່າງປະເທດເຈົ້າ. ພ້ອມກັນນັ້ນ, ໃນບູດຈຳໜ່າຍຂອງເຫຼົ້ານາຊູຍັງໄດ້ຮັບຄວາມສົນໃຈຈາກຜູ້ເຂົ້າຊົມງານເປັນຈຳນວນຫຼາຍ, ໂດຍມີການຊິມຜົນຜະລິດ ແລະ ຮັບຊື້ເປັນຂອງຝາກກັນຢ່າງຄຶກຄື້ນ. ເຫຼົ້ານາຊູເປັນໜຶ່ງໃນຕົວຢ່າງຂອງຄວາມພາກພູມໃຈຈາກຜົນຜະລິດຂອງຊາວລາວ ທີ່ສືບສານວັດທະນະທຳ ແລະ ຄຸນຄ່າທ້ອງຖິ່ນໄວ້ໄດ້. ໃນການລົງເຄື່ອນໄຫວໂຄສະນາເຜີຍແຜ່ໃຫ້ຄວາມຮູ້ ແລະ ປູກຈິດສຳນຶກໃຫ້ກັບຊາວໜຸ່ມເຍົາວະຊົນ, ນຳພາໂດຍທ່ານ ສຸລິສັກ ໄຊປະເສີດ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍຄະນະ, ມີທ່ານນາງ ສຳລັງ ບຸດຕະລາດບົວສີ ເລຂາຄະນະບໍລິຫານງານຊາວໜຸ່ມເມືອງ, ທ່ານ ທະນົງຂັນ ເພັງອາດສະໄພສີ ຮອງຜູ້ອຳນວຍການໂຮງຮຽນ ມສ ຕຸ້ມລານ ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ສຸລິສັກ ໄຊປະເສີດ ໄດ້ກ່າວວ່າ ການລົງເຜີຍແຜ່ເຊື່ອມຊຶມຄັ້ງນີ້ ແນໃສ່ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈ, ປູກຈິດສຳນຶກໃຫ້ກັບລູກຫຼານນັກຮຽນ ຮັບຮູ້ເຖິງພາລະບົດບາດ, ໜ້າທີ່ຂອງຕົນໃນການເປັນເຍົາວະຊົນ ແລະ ສະມາຊິກເຍົາວະຊົນຊາວໜຸ່ມ, ຄວາມສຳຄັນຂອງຕົນເອງທີ່ຈະກາຍເປັນໜໍ່ແໜງທີ່ດີຂອງຄອບຄົວ, ຂອງສັງຄົມ, ກໍຄືປະເທດຊາດໃນອະນາຄົດ. ໂດຍສະເພາະໃນໄລຍະການຮ່ຳຮຽນ ແມ່ນເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ, ຕັ້ງໃຈຮ່ຳຮຽນໃຫ້ກາຍເປັນຄົນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດທີ່ດີ, ມີລະບຽບວິໄນ, ເຄົາລົບຄູອາຈານ, ຜູ້ອາວຸໂສ ແລະ ໝູ່ເພື່ອນນັກຮຽນດ້ວຍກັນ. ເຊິ່ງບັນດາເນື້ອໃນທີ່ນຳມາເຜີຍແຜ່ຄັ້ງນີ້ປະກອບມີ ພາລະບົດບາດ, ສິດ ແລະ ໜ້າທີ່ຂອງເຍົາວະຊົນ, ຜົນຮ້າຍຂອງສິ່ງເສບຕິດ, ກົດລະບຽບຈະລາຈອນ, ການນຳໃຊ້ສື່ສັງຄົມອອນລາຍ ແລະ ເອກະສານບັນຫາການປະລະການຮຽນ ແລະ ກິດຈະກຳຖາມຕອບ. ຈາກນັ້ນບັນດາຄະນະຮັບຜິດຊອບຂັ້ນແຂວງກໍໄດ້ບັນລະຍາຍໃຫ້ຄວາມຮູ້ຕໍ່ກັບນ້ອງນ້ອຍນັກຮຽນ, ໂດຍສະເພາະເນື້ອໃນຄຳສອນເກົ້າປະການຂອງທ່ານຜູ້ນຳຄື ຫົກຮັກສາມຊັງ, ຂໍ້ແຂ່ງຂັນສາມດີສີ່ຮູ້ ແລະ ຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ຄຳຂວັນຂອງຊາວໜຸ່ມ, ການນຳໃຊ້ສື່ສັງຄົມອອນລາຍໃຫ້ກາຍເປັນປະໂຫຍດຕໍ່ການຮ່ຳຮຽນ, ຮູ້ຈຳແນກອັນທີ່ເໝາະສົມ ແລະ ໃຫ້ປະໂຫຍດຕໍ່ຕົນເອງ. ເຊິ່ງເປັນຄັງຄວາມຮູ້ທີ່ຫຼວງຫຼາຍ, ທັງມີຄວາມບັນເທີງມ່ວນຊື່ນ ແລະ ໃຫ້ສາລະຄວາມຮູ້ໄປພ້ອມໆກັນ. ນອກນັ້ນກໍຍັງໄດ້ນຳເອົາເນື້ອໃນກ່ຽວກັບຜົນຮ້າຍຂອງສິ່ງເສບຕິດມາເຜີຍແຜ່ແນະນຳ, ທັງໃນຮູບແບບໃໝ່ ແລະ ແບບເກົ່າ ທີ່ມີຜົນກະທົບຕໍ່ຊີວິດຂອງຕົນເອງ, ຄອບຄົວ, ສັງຄົມ, ກ່ຽວພັນກັບໄປເຖິງການສຶກສາຮ່ຳຮຽນ. ພ້ອມທັງໄດ້ນຳເອົາກົດລະບຽບຈະລາຈອນໃນການໃຊ້ລົດໃຊ້ຖະໜົນມາບັນລະຍາຍໃຫ້ນັກຮຽນ, ໂດຍສະເພາະແມ່ນເລັງໃສ່ຄວາມປອດໄພໃນການຂັບຂີ່, ເຂົ້າໃຈຕໍ່ກົດລະບຽບຈະລາຈອນຂັ້ນພື້ນຖານເປັນສິ່ງສຳຄັນ. ພ້ອມດຽວກັນນັ້ນກໍໄດ້ມີການຕັ້ງຄຳຖາມ, ການຕອບຂອງນ້ອງນັກຮຽນ, ເຊິ່ງມີຂະບວນການຟົດຟື້ນ ແລະ ມີຄວາມກະຕືລືລົ້ນ, ຮັບຮູ້ເຂົ້າໃຈຢ່າງກວ້າງຂວາງ, ສາມາດກ້າຄິດກ້າສະແດງອອກ, ທັງໄດ້ມອບຂອງຂວັນລາງວັນປະກອບມີ ປຶ້ມ, ໝວກ, ບິກ, ສໍ, ເສື້ອ ແລະ ອຸປະກອນກິລາ.